ຕາງໜ້າລັດຖະບານ, ຂ້າພະເຈົ້າຂໍຖືເປັນກຽດລາຍງານໂດຍສັງເຂບຜົນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນເງິນຕາ ໄລຍະ 6 ເດືອນຕົ້ນ ແລະ ວຽກຈຸດສຸມ 6 ເດືອນທ້າຍປີ 2025 ຕິດພັນກັບການປະຕິບັດສອງວາລະແຫ່ງຊາດ ແລະ ການແກ້ໄຂບັນຫາເຄັ່ງຮ້ອນທາງດ້ານເສດຖະກິດຕໍ່ກອງປະຊຸມສະພາແຫ່ງຊາດຄັ້ງນີ້. ບົດລາຍງານສະບັບນີ້ໄດ້ສັງລວມເອົາຜົນການຈັດຕັ້ງປະຕິບັດວຽກຈຸດສຸມຕາມພາລະບົດບາດຂອງລັດຖະບານ, ມະຕິຂອງສະພາແຫ່ງຊາດ ສະບັບເລກທີ 153, 154 ລົງວັນທີ 12 ທັນວາ 2024 ກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດປະຈຳປີ 2025 ຕິດພັນກັບການປະຕິບັດບັນດາວຽກຈຸດສຸມສອງວາລະແຫ່ງຊາດ ແລະ ການແກ້ໄຂບັນຫາເຄັ່ງຮ້ອນທາງດ້ານເສດຖະກິດ ຕາມມະຕິຕົກລົງເລກທີ 19 ຂອງກົມການເມືອງສູນກາງພັກ. ສຳລັບຂໍ້ມູນແມ່ນນຳໃຊ້ຕົວເລກສະຫຼຸບຂາດຕົວປະຈຳໄຕມາດ 1, ຕົວເລກຈຳນວນໜຶ່ງແມ່ນຮອດເດືອນ 5 2025 ແລະ ໄດ້ຄາດຄະເນຕົວເລກ 6 ເດືອນຕົ້ນປີ. ສຳລັບບົດລາຍງານສະບັບລະອຽດນັ້ນ, ກະຊວງການເງິນ, ທະນາຄານ ສປປ ລາວ ແລະ ກະຊວງທີ່ກ່ຽວຂ້ອງ ໄດ້ແຈກຢາຍໃຫ້ບັນດາທ່ານຜູ້ແທນໄປແລ້ວ. ບົດລາຍງານຂອງຂ້າພະເຈົ້າປະກອບມີສາມພາກດັ່ງນີ້. ພາກທີ 1 ຕີລາຄາໂດຍສັງເຂບຜົນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນເງິນຕາ 5 ເດືອນຕົ້ນປີ, ຄາດຄະເນ 6 ເດືອນຕົ້ນປີ ຕິດພັນກັບການປະຕິບັດສອງວາລະແຫ່ງຊາດ ແລະ ການແກ້ໄຂບັນຫາເຄັ່ງຮ້ອນທາງດ້ານເສດຖະກິດ. ພາກທີ 2 ທິດທາງແຜນວຽກຈຸດສຸມ 6 ເດືອນທ້າຍປີ 2025 ຕິດພັນກັບການສືບຕໍ່ປະຕິບັດສອງວາລະແຫ່ງຊາດ ແລະ ການແກ້ໄຂບັນຫາເຄັ່ງຮ້ອນທາງດ້ານເສດຖະກິດ. ພາກທີ 3 ແມ່ນຂໍ້ສະເໜີຈຳນວນໜຶ່ງ. ຕໍ່ໄປຂ້າພະເຈົ້າຂໍເຂົ້າສູ່ເນື້ອໃນລະອຽດ. ສຳລັບພາກທີ 1 ກ່ອນອື່ນໝົດ ຂ້າພະເຈົ້າເປັນເອກະພາບຕໍ່ຄຳຄິດຄຳເຫັນຂອງທ່ານປະທານສະພາແຫ່ງຊາດ ໃນບົດກ່າວເປີດກອງປະຊຸມ ໄດ້ຕີລາຄາກ່ຽວກັບສະພາບສາກົນ ແລະ ພາກພື້ນທີ່ຜັນແປຢ່າງໄວວາ, ສັບສົນ ແລະ ຄາດຄະເນໄດ້ຍາກ, ອັນໄດ້ສົ່ງຜົນກະທົບທາງກົງ ແລະ ທາງອ້ອມ ໃນລະດັບທີ່ແຕກຕ່າງກັນ ຕໍ່ການພັດທະນາເສດຖະກິດສັງຄົມແຫ່ງຊາດຂອງປະເທດຕ່າງໆ ໃນຕົ້ນປີ 2025 ນີ້. ສຳລັບປະເທດພວກເຮົາ ໃນໄລຍະ 5 ເດືອນຕົ້ນປີຜ່ານມາ, ນອກຈາກຖືກຜົນກະທົບຈາກປັດໄຈພາຍນອກ, ໂດຍສະເພາະການຂຶ້ນພາສີສິນຄ້ານຳເຂົ້າຂອງສະຫະລັດອາເມລິກາຕໍ່ລາວ 48 ສ່ວນຮ້ອຍ ທີ່ຈະສົ່ງຜົນກະທົບຕໍ່ການສົ່ງອອກສິນຄ້າ ແລະ ຕໍ່ການລົງທຶນຈາກຕ່າງປະເທດເຂົ້າມາລາວເຮົາແລ້ວ, ປະເທດເຮົາຍັງສືບຕໍ່ປະສົບກັບຄວາມຫຍຸ້ງຍາກທາງດ້ານເສດຖະກິດ, ການເງິນ, ເປັນຕົ້ນ ບັນຫາເງິນເຟີ້, ລາຄາສິນຄ້າທີ່ສູງຂຶ້ນ, ບັນຫາໜີ້ສິນຕ່າງປະເທດ. ແຕ່ພາຍໃຕ້ການນຳພາຊີ້ນຳຢ່າງໃກ້ຊິດຂອງສູນກາງພັກ, ກໍຄືການຕິດຕາມ, ກວດກາ ແລະ ສະໜັບສະໜູນຢ່າງເປັນປົກກະຕິຂອງສະພາແຫ່ງຊາດ ແລະ ການປະກອບສ່ວນ ແລະ ເຂົ້າຮ່ວມຂອງທຸກພາກສ່ວນໃນສັງຄົມ, ລັດຖະບານ ແລະ ອົງການປົກຄອງທ້ອງຖິ່ນ ໄດ້ເປັນເຈົ້າການຈັດຕັ້ງປະຕິບັດທິດທາງວຽກງານທີ່ວາງອອກ ແລະ ສືບຕໍ່ສຸມໃສ່ແກ້ໄຂບັນຫາລວມຂອງຊາດ, ເຊິ່ງເຮັດໃຫ້ເສດຖະກິດສັງຄົມຂອງປະເທດເຮົາສືບຕໍ່ຂະຫຍາຍຕົວຢ່າງຕໍ່ເນື່ອງ, ເຊິ່ງສະແດງອອກດ້ານ ໜຶ່ງ ຂົງເຂດປ້ອງກັນຊາດ ປ້ອງກັນຄວາມສະຫງົບ, ໂດຍສຸມໃສ່ຈັດຕັ້ງປະຕິບັດແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານຢ່າງຕັ້ງໜ້າ. ພວກເຮົາໄດ້ປະຕິບັດໜ້າທີ່ວຽກງານດ້ານນີ້ສຳເລັດຕາມຄາດໝາຍ, ສາມາດຮັບປະກັນ ແລະ ຮັກສາສະຖຽນລະພາບທາງດ້ານການເມືອງ, ຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍໃນສັງຄົມໂດຍພື້ນຖານ. ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ໄດ້ມີການເຕີບໃຫຍ່ເຂັ້ມແຂງທາງດ້ານປະລິມານ ແລະ ຄຸນນະພາບ, ລວມທັງໄດ້ປະກອບພາຫະນະເຕັກນິກເພື່ອຫັນເປັນທັນສະໄໝເທື່ອລະກ້າວ. ພວກເຮົາໄດ້ສຸມໃສ່ຈັດຕັ້ງປະຕິບັດສີ່ໜ້າທີ່ໃຫຍ່, 26 ແຜນງານຂອງກຳລັງປ້ອງກັນຊາດ ແລະ ສີ່ແຜນງານໃຫຍ່, 41 ໂຄງການຂອງກຳລັງປ້ອງກັນຄວາມສະຫງົບຢ່າງຕັ້ງໜ້າ, ສະກັດກັ້ນ ແລະ ຕ້ານທຸກການເຄື່ອນໄຫວຂອງກຸ່ມຄົນບໍ່ດີ, ເອົາໃຈໃສ່ປົກປັກຮັກສາ ແລະ ແກ້ໄຂສະພາບທີ່ເກີດຂຶ້ນຕາມຊາຍແດນໃຫ້ມີຄວາມສະຫງົບໂດຍພື້ນຖານ, ແກ້ໄຂບັນຫາຢາເສບຕິດຢ່າງແຂງແຮງ, ຊຶ່ງໃນ 5 ເດືອນຕົ້ນປີ 2025 ສາມາດມ້າງຄະດີຢາເສບຕິດໄດ້ເປັນຈຳນວນຫຼາຍສົມຄວນ, ໄດ້ນຳເປົ້າໝາຍຜູ້ເສບຕິດ, ຜູ້ຖືກເຄາະຮ້າຍ 8,400 ກວ່າຄົນ ເຂົ້າບຳບັດປິ່ນປົວຢູ່ສູນຟື້ນຟູສຸຂະພາບ 14 ສູນໃນທົ່ວປະເທດ. ໃນນັ້ນໄດ້ປິ່ນປົວດີ ແລະ ກັບຄືນບ້ານແລ້ວ 5,400 ກວ່າຄົນ. ສອງ, ຂົງເຂດເສດຖະກິດ ໄດ້ສຸມໃສ່ຈັດຕັ້ງປະຕິບັດມະຕິຂອງສະພາແຫ່ງຊາດ ວ່າດ້ວຍການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານ ແຜນປີ 2025, ບັນດາວຽກຈຸດສຸມຂອງສອງວາລະແຫ່ງຊາດ ແລະ ການແກ້ໄຂບັນຫາເຄັ່ງຮ້ອນທາງດ້ານເສດຖະກິດການເງິນ, ຊຶ່ງສາມາດສັງລວມຜົນການຈັດຕັ້ງປະຕິບັດທີ່ພົ້ນເດັ່ນຈຳນວນໜຶ່ງ ດັ່ງນີ້. ໜຶ່ງ, ການຂະຫຍາຍຕົວທາງດ້ານເສດຖະກິດ. ການຂະຫຍາຍຕົວທາງດ້ານເສດຖະກິດ ແມ່ນໄດ້ຮັບການປະເມີນເປັນໄຕມາດ. ໃນໄຕມາດ 1 ປີ 2025 ເສດຖະກິດຂອງປະເທດເຮົາຂະຫຍາຍຕົວໃນລະດັບ 4.5 ສ່ວນຮ້ອຍ, ຄິດເປັນມູນຄ່າໃນປີເທົ່າກັບ 84,207 ຕື້ກີບ, ເທົ່າກັບ 22.4 ສ່ວນຮ້ອຍຂອງແຜນການ. ໃນນີ້ ຂະແໜງກະສິກຳຂະຫຍາຍຕົວ 3.1 ສ່ວນຮ້ອຍ, ກວມເອົາ 20.2 ສ່ວນຮ້ອຍຂອງ GDP. ຂະແໜງອຸດສາຫະກຳຂະຫຍາຍຕົວ 4.7 ສ່ວນຮ້ອຍ, ກວມເອົາ 30.9 ສ່ວນຮ້ອຍຂອງ GDP. ຂະແໜງບໍລິການຂະຫຍາຍຕົວ 4.7 ສ່ວນຮ້ອຍ, ກວມເອົາ 37.1 ສ່ວນຮ້ອຍຂອງ GDP. ພາສີອາກອນຜະລິດຕະພັນສຸດທິຂະຫຍາຍຕົວ 4.3 ສ່ວນຮ້ອຍ, ກວມເອົາ 11 ສ່ວນ. ສອງ, ການປະຕິບັດແຜນງົບປະມານແຫ່ງລັດ. ລັດຖະບານໄດ້ເອົາໃຈໃສ່ຈັດຕັ້ງປະຕິບັດແຜນງົບປະມານແຫ່ງລັດ ຕາມທິດບຸກທະລຸ ແລະ ເປັນເຈົ້າຕົນເອງສູງຂຶ້ນ, ໂດຍນຳໃຊ້ຫຼາຍມາດຕະການຄວບຄູ່ກັນໄປ ເຊັ່ນ ການຫັນເປັນທັນສະໄໝ, ການກວດກາ, ຕ້ານ ແລະ ສະກັດກັ້ນການຮົ່ວໄຫຼຂອງລາຍຮັບງົບປະມານ, ເປັນຕົ້ນແມ່ນການລັກລອບໜີພາສີ, ຫຼົບຫຼີກອາກອນ. ພ້ອມນັ້ນກໍໄດ້ມອບຄວາມຮັບຜິດຊອບໃຫ້ທ້ອງຖິ່ນເປັນເຈົ້າການຫຼາຍຂຶ້ນ, ຊຶ່ງຜ່ານການຈັດຕັ້ງປະຕິບັດໃນ 5 ເດືອນ ສາມາດສັງລວມໄດ້ດັ່ງນີ້. ໜຶ່ງ, ດ້ານລາຍຮັບງົບປະມານ. ຮອດວັນທີ 6 ມິຖຸນາ 2025 ສາມາດເກັບລາຍຮັບງົບປະມານໄດ້ທັງໝົດ 33,565 ຕື້ກີບ, ເທົ່າກັບ 49 ສ່ວນຮ້ອຍຂອງແຜນການປີ. ໃນນັ້ນ, ລາຍຮັບພາຍໃນປະຕິບັດໄດ້ 31,892 ຕື້ກີບ, ເທົ່າກັບ 51 ສ່ວນຮ້ອຍຂອງແຜນການປີ. ໃນນີ້, ສູນກາງປະຕິບັດໄດ້ 21,631 ຕື້ກີບ, ເທົ່າກັບ 50 ສ່ວນຮ້ອຍຂອງແຜນການປີ ແລະ ທ້ອງຖິ່ນປະຕິບັດໄດ້ 10,261 ຕື້ກີບ, ເທົ່າກັບ 53 ສ່ວນຮ້ອຍຂອງແຜນການປີ. ຄາດຄະເນ 6 ເດືອນຕົ້ນປີ 2025 ຈະສາມາດເກັບລາຍຮັບໄດ້ປະມານ 37,100 ຕື້ກີບ, ເທົ່າກັບ 54.42 ສ່ວນຮ້ອຍ. ຄາດຄະເນ 6 ເດືອນຕົ້ນປີ ຈະປະຕິບັດໄດ້ 36,380 ຕື້ກີບ, ເທົ່າກັບ ຂໍອະໄພ ດ້ານລາຍຈ່າຍເນາະ ແມ່ນປະຕິບັດໄດ້ 22,968 ຕື້ກີບ, ເທົ່າກັບ 32 ສ່ວນຮ້ອຍ. ຄາດຄະເນ 6 ເດືອນຕົ້ນປີແມ່ນ 36,380 ເທົ່າກັບ 50.63 ສ່ວນຮ້ອຍຂອງແຜນການປີ. ໃນນີ້ໄດ້ສຸມລາຍຈ່າຍທີ່ເປັນບຸລິມະສິດຂອງລັດຖະບານ ເປັນຕົ້ນແມ່ນການເບີກຈ່າຍເງິນເດືອນ, ເງິນອຸດໜູນ, ຄ່າຄອງຊີບຂອງພະນັກງານ, ລັດຖະກອນ, ທະຫານ, ຕຳຫຼວດ, ພະນັກງານບຳນານ, ຜູ້ເສຍອົງຄະ, ລວມທັງການປະຕິບັດເງິນອຸດໜູນຕໍ່ຄູອາສາສະໝັກ ແລະ ເງິນເດືອນຂັ້ນຕ່ຳຂອງພະນັກງານລັດຖະກອນ, ເຊິ່ງໄດ້ເລີ່ມຈັດຕັ້ງປະຕິບັດແຕ່ເດືອນມັງກອນ 2025 ຮອດ 2025 ເປັນຕົ້ນມາ. ພ້ອມກັນນັ້ນກໍໄດ້ອະນຸມັດໃຫ້ແຂວງເລີ່ມນຳໃຊ້ເງິນເກີນແຜນປີ 2024 ເຂົ້າໃນວຽກງານຈຳເປັນບຸລິມະສິດຂອງຕົນ, ນັບທັງເລື່ອງວຽກການແກ້ໄຂໜີ້ສິນ ຈຳນວນທັງໝົດ 4,257 ຕື້ກີບ, ໂດຍເລີ່ມປະຕິບັດແຕ່ທ້າຍເດືອນມີນາ 2025 ເປັນຕົ້ນມາ. ສາມ, ການແກ້ໄຂໜີ້ສິນພາຍໃນ ແລະ ແກ້ໄຂໜີ້ສິນພາຍໃນ ແລະ ຕ່າງປະເທດ ສຳເລັດຕາມສັນຍາ ໂດຍຮັບປະກັນບໍ່ໃຫ້ຕົກເປັນປະເທດທີ່ບໍ່ສາມາດຊຳລະໜີ້ສິນໄດ້. ໃນນີ້ສາມາດຊຳລະສະສາງໜີ້ສິນພາຍໃນໄດ້ທັງໝົດ 2,300 ເທົ່າກັບ 13.54 ສ່ວນຮ້ອຍຂອງແຜນການປີ. ສາມາດຊຳລະໜີ້ສິນຕ່າງປະເທດໄດ້ 533.58 ລ້ານໂດລາສະຫະລັດ, ເທົ່າກັບ 29.38 ສ່ວນຮ້ອຍຂອງແຜນການປີ. ສາມ, ການຮັກສາສະຖຽນລະພາບດ້ານເງິນຕາ ແມ່ນໄດ້ສຸມໃສ່ປະຕິບັດນະໂຍບາຍດ້ານຕ່າງໆ ເພື່ອຮັກສາສະຖຽນລະພາບດ້ານເງິນຕາ ແລະ ອັດຕາແລກປ່ຽນໃຫ້ມີຄວາມໝັ້ນທ່ຽງ, ເຊິ່ງໃນໄລຍະ 5 ເດືອນຜ່ານມາ ເຫັນໄດ້ວ່າ ອັດຕາເງິນເຟີ້ແມ່ນຫຼຸດລົງເປັນແຕ່ລະເດືອນ. ເງິນເຟີ້ໃນເດືອນມັງກອນ 2025 ຢູ່ໃນລະດັບ 15.5 ສ່ວນຮ້ອຍ, ເດືອນກຸມພາ 12.7 ສ່ວນຮ້ອຍ, ເດືອນມີນາ 11.2 ສ່ວນຮ້ອຍ ແລະ ເດືອນເມສາແມ່ນ 11.1 ສ່ວນຮ້ອຍ. ສະເພາະເດືອນພຶດສະພານີ້ແມ່ນຢູ່ໃນລະດັບ 8.3 ສ່ວນຮ້ອຍ. ສັງລວມແລ້ວ, ອັດຕາເງິນເຟີ້ສະເລ່ຍໃນ 5 ເດືອນຕົ້ນປີຢູ່ໃນລະດັບ 11.76 ສ່ວນຮ້ອຍ. ຖ້າທຽບໃສ່ໄລຍະດຽວກັນຂອງປີ 2024 ແມ່ນຢູ່ໃນລະດັບ 24.77 ສ່ວນຮ້ອຍ. ຄາດວ່າໝົດປີ ອັດຕາເງິນເຟີ້ຈະຢູ່ໃນລະດັບບໍ່ເກີນໜຶ່ງຕົວເລກ, ຖືວ່າສາມາດໄດ້ຕາມໝາຍເນາະ ທີ່ສະພາຮັບຮອງ. ປະລິມານເງິນ M2 ຮອດທ້າຍເດືອນພຶດສະພາ ຂະຫຍາຍຕົວໃນລະດັບ 15.36 ສ່ວນຮ້ອຍ, ທຽບໃສ່ໃນໄລຍະດຽວຂອງປີຜ່ານມາ. ຮອດເດືອນ 6 ຄາດວ່າຈະຢູ່ໃນລະດັບ 14.8 ສ່ວນຮ້ອຍ. ປີ 2025 ຄາດວ່າຈະບັນລຸໄດ້ຕາມຄາດໝາຍທີ່ສະພາຮັບຮອງບໍ່ເກີນ 20 ສ່ວນຮ້ອຍ ທຽບໃສ່ປີຜ່ານມາ. ອັດຕາແລກປ່ຽນໃນໄລຍະ 5 ເດືອນຕົ້ນປີ 2025 ທຽບໃສ່ 2024 ເງິນກີບແຂງຄ່າ 0.2 ສ່ວນຮ້ອຍ ທຽບໃສ່ເງິນໂດລາ ແລະ ອ່ອນຄ່າ 0.42 ສ່ວນຮ້ອຍ ທຽບໃສ່ເງິນບາດ. ສ່ວນຕ່າງລະຫວ່າງອັດຕາແລກປ່ຽນຂອງທະນາຄານ ແລະ ຕະຫຼາດ ຢູ່ໃນລະດັບ 0.06 ສ່ວນຮ້ອຍ ສຳລັບເງິນກີບໂດລາ ແລະ 21 ສ່ວນ ສຳລັບເງິນກີບເງິນບາດ. ຄັງສຳຮອງເງິນຕາຕ່າງປະເທດ ຮອດທ້າຍເດືອນພຶດສະພາ ສາມາດກຸ້ມການນຳເຂົ້າ 5.03 ເດືອນ, ຮອດທ້າຍປີ 2025 ຄາດວ່າຈະບັນລຸໄດ້ຕາມຄາດໝາຍທີ່ສະພາຮັບຮອງ ແມ່ນສາມາດກຸ້ມການນຳເຂົ້າບໍ່ຫຼຸດ 5 ເດືອນຂຶ້ນໄປ. ອັດຕາສ່ວນໜີ້ບໍ່ເກີດດອກຜົນ ແມ່ນບັນລຸໄດ້ຕາມຄາດໝາຍ, ຮອດເດືອນພຶດສະພາ 2025 ຢູ່ໃນລະດັບ 1.38 ສ່ວນຮ້ອຍ, ຄາດວ່າຮອດທ້າຍປີ 2025 ຈະບັນລຸໄດ້ຕາມສະພາຮັບຮອງ, ເຊິ່ງຈະບໍ່ເກີນ 3 ສ່ວນຮ້ອຍຂອງຍອດສິນເຊື່ອທັງໝົດ. ການຄຸ້ມຄອງລາຍຮັບເງິນຕາຕ່າງປະເທດ ຈາກການສົ່ງອອກຜ່ານລະບົບທະນາຄານ ໄດ້ປະຕິບັດມາດຕະການຕ່າງໆຢ່າງເຂັ້ມງວດຕໍ່ຜູ້ປະກອບການສົ່ງອອກ ເພື່ອໃຫ້ນຳລາຍຮັບເປັນເງິນຕາຕ່າງປະເທດໂອນເຂົ້າມາ ສປປ ລາວ ແລະ ແລກປ່ຽນກັບທະນາຄານ. ໄດ້ກຳນົດໃຫ້ຫົວໜ່ວຍທຸລະກິດນຳເຂົ້າສົ່ງອອກສິນຄ້າ ແລະ ຜູ້ລົງທຶນເປີດບັນຊີສະເພາະ ເພື່ອຊຳລະສະສາງຜ່ານລະບົບທະນາຄານ, ເຊິ່ງມາຮອດທ້າຍເດືອນພຶດສະພາ 2025 ສາມາດຄຸ້ມຄອງລາຍຮັບຈາກການສົ່ງອອກໄດ້ 68.74 ສ່ວນຮ້ອຍ ຂອງມູນຄ່າສົ່ງອອກທັງໝົດ. ຄາດຄະເນໝົດປີ ຈະສາມາດບັນລຸໄດ້ຕາມຄາດໝາຍທີ່ວາລະແຫ່ງຊາດກຳນົດ ແມ່ນບໍ່ໃຫ້ເກີນ 70 ແລະ ຈະສືບຕໍ່ສູ້ຊົນບັນລຸຕາມຄາດໝາຍເນາະ ທີ່ສະພາຮັບຮອງແມ່ນ 75 ສ່ວນຮ້ອຍ. ນັບແຕ່ວັນທີ 2 ມັງກອນ 2025 ເຖິງວັນທີ 31 ພຶດສະພາ 2025 ທະນາຄານທຸລະກິດເກົ້າແຫ່ງ ໄດ້ໂອນເງິນຂອງລັດຖະບານເຂົ້າບັນຊີລວມສູນຄັງເງິນ ຫຼື ເອີ້ນຫຍໍ້ວ່າ TSA ຢູ່ທະນາຄານແຫ່ງ ສປປ ລາວ. ຈຳນວນເງິນທຽບເທົ່າເປັນເງິນກີບທັງໝົດ 26,822 ຕື້ກີບ, ເພີ່ມຂຶ້ນຈຳນວນ 6,996 ຕື້ກີບ ຫຼື ເທົ່າກັບ 35.29 ສ່ວນຮ້ອຍ ທຽບໃສ່ປີ 2024. ໄດ້ສຸມໃສ່ປະຕິບັດນະໂຍບາຍສິນເຊື່ອເພື່ອກະຕຸ້ນເສດຖະກິດ ແລະ ນະໂຍບາຍທຶນສູ່ທ້ອງຖິ່ນ. ຮອດວັນທີ 30 ພຶດສະພາ 2025 ໄດ້ອະນຸມັດເງິນສິນເຊື່ອລວມໃນວົງເງິນກູ້ຈາກທະນາຄານທຸລະກິດ 4,748 ຕື້ກີບ ໃຫ້ 49 ຫົວໜ່ວຍ, ໄດ້ອະນຸມັດວົງເງິນກູ້ຢືມເພື່ອກະຈາຍແຫຼ່ງທຶນສູ່ທ້ອງຖິ່ນ ວົງເງິນ 1,765 ຕື້ກີບ ໃຫ້ 922 ຫົວໜ່ວຍ ຢູ່ 18 ແຂວງ. ເບີກຖອນເງິນກູ້ຕົວຈິງແມ່ນ 1,607 ຕື້ກີບ, ສ່ວນໃຫຍ່ແມ່ນຢູ່ໃນຂະແໜງບໍລິການ, ທ່ອງທ່ຽວ, ການຄ້າ ຫຼາຍກວ່າໝູ່, ກວມເອົາເຖິງ 51.68 ສ່ວນຮ້ອຍ, ນະຄອນຫຼວງວຽງຈັນ, ແຂວງວຽງຈັນ ແລະ ແຂວງຊຽງຂວາງ. ສີ່, ການຮັກສາສະຖຽນລະພາບດ້ານລາຄາສິນຄ້າ ແມ່ນໄດ້ເອົາໃຈໃສ່ຄຸ້ມຄອງສິນຄ້າໃນທ້ອງຕະຫຼາດດີກວ່າເກົ່າ. ລາຄາສິນຄ້າເໜັງຕີງຂຶ້ນບໍ່ຫຼາຍ ເພາະລັດຖະບານສາມາດຄວບຄຸມອັດຕາແລກປ່ຽນໃຫ້ມີຄວາມສະຖຽນກວ່າເກົ່າ. ລາຄານ້ຳມັນເຊື້ອໄຟກໍມີທ່າອ່ຽງດີຂຶ້ນ ເນື່ອງຈາກໄດ້ຮັບຜົນກະທົບທາງບວກຈາກຄ່າ ບວກໃສ່ລາຄານ້ຳມັນໃນຕະຫຼາດໂລກກໍມີທ່າອ່ຽງຫຼຸດລົງ. ການນຳເຂົ້ານ້ຳມັນເຊື້ອໄຟນັບແຕ່ເດືອນ 1 ມັງກອນຫາພຶດສະພາ 2025 ມີບໍລິມາດທັງໝົດ 904 ເພີ່ມຂຶ້ນທຽບໃສ່ໄລຍະດຽວຂອງປີຜ່ານມາ, ໂດຍສະເລ່ຍໃນປີ 2025 ມີການນຳເຂົ້າ 165 ລ້ານລິດຕໍ່ເດືອນ. ເຖິງແນວໃດກໍຕາມ, ລັດຖະບານກໍສາມາດສະໜອງເງິນຕາຕ່າງປະເທດໃຫ້ແກ່ການນຳເຂົ້ານ້ຳມັນເຊື້ອໄຟຢ່າງພຽງພໍ. ຕາມການລາຍງານຂອງທະນາຄານວ່າ ດຽວນີ້ທະນາຄານແຫ່ງຊາດກໍບໍ່ໄດ້ສະໜອງ, ແມ່ນຢູ່ໃນກົນໄກການຊື້ຂາຍເງິນຕາຕາມທະນາຄານທຸລະກິດ ເປັນຕົ້ນແມ່ນຜ່ານຕະຫຼາດຊື້ຂາຍເອເລັກໂຕຣນິກເນາະ ທີ່ໄດ້ສ້າງຂຶ້ນໃໝ່ນີ້. ອັນທີຫ້າ ການຜະລິດກະສິກຳເປັນສິນຄ້າເສີມແຊງ ສາມາດປະຕິບັດໄດ້ໃນເນື້ອທີ່ 84,715 ເຮັກຕາ, ຜົນຜະລິດແມ່ນ 423,000 ກວ່າໂຕນ, ເທົ່າກັບ 94 ສ່ວນຮ້ອຍ ລົງ 3,000 ໂຕນ, ເນື່ອງຈາກວ່າປະຊາຊົນໄດ້ຫັນໄປສູ່ການປູກພືດຊະນິດອື່ນຫຼາຍ ເຊັ່ນ ໝາກ ພືດຜັກ, ສາລີຫວານ ແລະ ອື່ນໆ, ໄດ້ສົ່ງເສີມ ແລະ ຢາງ ສິນຄ້າກະສິກຳທົດແທນການນຳເຂົ້າ ແລະ ເປັນສິນຄ້າສົ່ງອອກ, ໂດຍສະເພາະແມ່ນການຜະລິດພືດສະບຽງອາຫານ ປະຕິບັດໄດ້ໃນເນື້ອທີ່ 146,520 ເຮັກຕາ, ຖືວ່າລື່ນແຜນກຳນົດ 7.23 ສ່ວນຮ້ອຍ ທຽບໃສ່ໄລຍະດຽວຂອງປີຜ່ານມາ. ໄດ້ສຳເລັດການເຈລະຈາສົ່ງອອກສິນຄ້າກະສິກຳໄປ ສປ ຈີນ ໄດ້ຫຼາຍລາຍການ ເປັນຕົ້ນ ປາສະຫວາຍ ໄດ້ 442 ໂຕນ, ໝາກມ່ວງ 90 ໂຕນ. ຄາດວ່າໃນທ້າຍປີ 2025 ນີ້ ບໍລິສັດສົ່ງອອກໝາກມ່ວງທັງໝົດປະມານ 1,500 ໂຕນ. ໄດ້ສຳເລັດການເຈລະຈາການສົ່ງອອກສິນຄ້າກະສິກຳ ໄດ້ທັງໝົດ 74 ລາຍການ. ສັງລວມແລ້ວ, ມູນຄ່າສົ່ງອອກຜະລິດຕະພັນກະສິກຳໃນ 5 ເດືອນຕົ້ນປີ 2025 ແມ່ນສາມາດບັນລຸໄດ້ 977 ລ້ານໂດລາສະຫະລັດ, ເທົ່າກັບ 65 ສ່ວນຮ້ອຍຂອງແຜນການ. ຫົກ ການຄຸ້ມຄອງບໍ່ແຮ່. ລັດຖະບານໄດ້ສຸມໃສ່ໂຄງການແຮ່ທາດທີ່ໄດ້ອະນຸມັດຜ່ານມາ, ໂດຍອອກຄຳສັ່ງສະບັບເລກທີ 06 ລົງວັນທີ 7 ມີນາ 2025. ປັດຈຸບັນແມ່ນພວມສຸມໃສ່ຈັດຕັ້ງປະຕິບັດຄຳສັ່ງດັ່ງກ່າວຢ່າງເຂັ້ມງວດ, ໂດຍມອບໃຫ້ຄະນະສະເພາະກິດຕາມຂໍ້ຕົກລົງເລກທີ 47 ລົງວັນທີ 25 ເມສາ 2025 ລົງກວດກາແກ້ໄຂ, ເຊິ່ງສາມາດອາຍັດພາຫະນະ ແລະ ອຸປະກອນໃນການລັກລອບຂຸດຄົ້ນແຮ່ທາດໄດ້ເປັນຈຳນວນຫຼາຍສົມຄວນ. ໄດ້ປະຕິບັດມາດຕະການໂຈະການພິຈາລະນາໂຄງການໃໝ່ສຳລັບໂລຫະທາດຢ່າງເຂັ້ມງວດ ແລະ ໄດ້ສືບຕໍ່ສຸມໃສ່ກວດກາໂຄງການແຮ່ຄຳ, ແຮ່ຫາຍາກ, ແຮ່ທາດ ແລະ ອະນຸມັດຜ່ານມາ ແລະ ປະຕິບັດມາດຕະການເຂັ້ມງວດເດັດຂາດຕໍ່ໂຄງການທີ່ລະເມີດ ກະທົບບໍ່ດີຕໍ່ສິ່ງແວດລ້ອມສັງຄົມ, ການລາຍງານຂໍ້ມູນຜົນຜະລິດບໍ່ຖືກກັບຄວາມເປັນຈິງ. ເຈັດ ການແກ້ໄຂສະພາບຂາດແຄນໄຟຟ້າ. ໄດ້ສຸມໃສ່ແກ້ໄຂສະພາບຂາດແຄນໄຟຟ້າ ແລະ ໄດ້ເລັ່ງຊຸກຍູ້ໂຄງການແຫຼ່ງຜະລິດທີ່ຈັດບຸລິມະສິດ ເຊັ່ນ ໜຶ່ງ ແມ່ນໂຄງການກໍ່ສ້າງເຂື່ອນນ້ຳງື່ມ 3 ໃຫ້ສຳເລັດໃນປີ 2027. ປັດຈຸບັນໄດ້ຮັບແຫຼ່ງທຶນພາຍໃນປະເທດ ສືບຕໍ່ກໍ່ສ້າງໃຫ້ສຳເລັດຕາມແຜນການ. ສອງ ແມ່ນຊຸກຍູ້ໂຄງການພະລັງງານແສງຕາເວັນຂະໜາດ 10 ສິດ ເຊິ່ງມີກຳລັງຕິດຕັ້ງ 650 ເມກາວັດ. ປັດຈຸບັນໄດ້ສຳເລັດເຊັນທາຣິບ MOU ໄປແລ້ວ 280 ເມກາວັດ. ໃນນັ້ນໄດ້ສຳເລັດການກໍ່ສ້າງ ແລະ ປ່ອຍກະແສໄຟຟ້າແລ້ວໜຶ່ງໂຄງການ 50 ເມກາວັດ. ສາມ ແມ່ນຊຸກຍູ້ໂຄງການພະລັງງານແສງຕາເວັນຂະໜາດນ້ອຍ 5 ເມກາວັດລົງມາ ເພື່ອເສີມໃສ່ສະຖານີທີ່ຂາດແຄນໄຟ. ຕິດຕາມຊຸກຍູ້ໂຄງການເຂື່ອນໄຟຟ້າ, ແຫຼ່ງຜະລິດໄຟຟ້າປະເພດອື່ນໆ ທີ່ມີສັນຍາຊື້ຂາຍວິສາຫະກິດ ໃຫ້ກໍ່ສ້າງໂຄງການສຳເລັດຕາມແຜນທີ່ກຳນົດໄວ້. ພາຫະນະນຳເຂົ້າບໍ່ຖືກຕ້ອງ ແລະ ການນຳໃຊ້ບໍ່ຖືກເປົ້າໝາຍ, ການຄຸ້ມຄອງລົດຂອງລັດ. ໄດ້ສຸມໃສ່ກວດກາຍານພາຫະນະທີ່ເປັນລົດໃຫຍ່ ນຳເຂົ້າບໍ່ຖືກຕ້ອງ ແລະ ນຳໃຊ້ບໍ່ຖືກເປົ້າໝາຍໃນທົ່ວປະເທດ, ໂດຍມອບໝາຍໃຫ້ຄະນະກິດ ນຍ ສົມທົບກັບເຈົ້າຂອງ ປະຕິບັດຢູ່ບັນດາແຂວງຈຳນວນໜຶ່ງ, ໂດຍສາມາດຍຶດລົດໃຫຍ່ໄດ້ຈຳນວນ 32 ຄັນ ແລະ ກັກລົດໄດ້ 14 ຄັນ. ປັດຈຸບັນພວມເລັ່ງສືບສວນສອບສວນເປົ້າໝາຍປອມແປງເອກະສານ ແລະ ມີສ່ວນຮ່ວມກ່ຽວພັນກັບການລັກລອບນຳເຂົ້າຍານພາຫະນະດັ່ງກ່າວ ແລະ ພວມສຸມໃສ່ກວດກາ ແລະ ຂຶ້ນບັນຊີລົດເຖື່ອນ ນຳຂອງກົມການເມືອງ ໄດ້ສຸມໃສ່ຈັດຕັ້ງປະຕິບັດດຳລັດ 599 ແລະ ຂໍ້ຕົກລົງ 169 ນຍ ກ່ຽວກັບການນຳໃຊ້ລົດລັດ ແລະ ການສະສາງລົດລັດ, ໂດຍໄດ້ເລັ່ງເກັບກຳຂໍ້ມູນບັນຊີສະຖິຕິລົດລັດໃນທົ່ວປະເທດ, ເຊິ່ງມາຮອດປັດຈຸບັນສາມາດເກັບກຳຂໍ້ມູນລົດລັດໄດ້ທັງໝົດ 37,427 ຄັນ, ໃນນີ້ຂັ້ນສູນກາງຄຸ້ມຄອງແມ່ນ 8,959 ຄັນ, ຂັ້ນທ້ອງຖິ່ນຄຸ້ມຄອງ 468 ສຸມໃສ່ປະຕິບັດແຜນສະສາງລົດ ແຜນສະສາງ 1,221 ຄັນ ໄດ້ແລ້ວ 1,702 ຄັນ ເທົ່າກັບ 53 ສ່ວນຮ້ອຍຂອງຕົວເລກແຜນການຊຳລະສະສາງ ແລະ ກໍສາມາດເກັບລາຍຮັບເຂົ້າງົບປະມານໄດ້ 69.9 ຕື້ກີບ. 10 ການປະຕິ ແມ່ນໄດ້ສຸມປຸງສີ່ລັດວິສາຫະກິດໃຫຍ່ ແລະ ສຳຄັນ ຄື ລັດວິສາຫະກິດໄຟຟ້າລາວ, ວິສາຫະກິດການບິນລາວ, ວິສາຫະກິດນ້ຳມັນເຊື້ອໄຟ ແລະ ທະນາຄານນະໂຍບາຍ. ໃນນີ້ ລັດວິສາຫະກິດໄຟຟ້າລາວ ແມ່ນໄດ້ສືບຕໍ່ປະຕິບັດແຜນປະຕິຮູບທີ່ໄດ້ຮັບຮອງຜ່ານມາໃນໄລຍະປີ 2022 ແຕ່ໄດ້ມີການປັບປຸງຄືນບາງແຜນງານ ເພື່ອໃຫ້ແທດເໝາະກັບສະພາບການປ່ຽນແປງໃນແຕ່ລະໄລຍະ, ໂດຍໄດ້ສຸມໃສ່ການສ້າງລາຍຮັບຈາກທຸກ ທັງຕັດລາຍຈ່າຍທີ່ບໍ່ຈຳເປັນອອກ, ປັບປຸງລະບົບລະບຽບການຄຸ້ມຄອງທາງດ້ານບັນຊີ ມີຄວາມໂປ່ງໃສ ກວດສອບໄດ້. ພ້ອມກັນນັ້ນກໍໄດ້ປັບປຸງສະພາບໍລິຫານ ຄະນະຜູ້ອຳນວຍການໃຫຍ່ຂຶ້ນໃໝ່. ວິສາຫະກິດການບິນ ໄດ້ສຸມໃສ່ຈັດຕັ້ງຜັນຂະຫຍາຍບົດບັນທຶກການຮ່ວມມືກັບລັດວິສາຫະກິດຂອງ ສປ ຈີນ ຄືບໍລິສັດໂກແມັກ ຕາມການຊີ້ສູນກາງພັກ. ປັດຈຸບັນ ບໍລິສັດກວດສອບເອກະລາດ ແລະ ຢັ້ງຢືນມູນຄ່າຊັບສິນຂອງວິສາຫະກິດການບິນລາວ ພວມຄົນໜ້າຂອງບໍລິສັດໂກແມັກ ໃນການຮ່ວມທຶນຢ່າງຮອບຄອບ ເປັນຕົ້ນ ການສະເໜີຂອງບໍລິສັດເປັນຜູ້ຖືຫຸ້ນໃນອັດຕາສ່ວນ 51 ສ່ວນຮ້ອຍ, ສະເໜີໃຫ້ນຳໃຊ້ເຮືອບິນທີ່ເປັນຜະລິດຕະພັນຂອງບໍລິສັດໂກແມັກ ເຂົ້າໃນການດຳເນີນທຸລະກິດ ໃນການໃຫ້ບໍລິການດ້ານການບິນ ສະເໜີ ປົດໜີ້ຜ່ານມາອອກຈາກບັນຊີຂອງການບິນລາວ. ສຳລັບລັດວິສາຫະກິດນ້ຳມັນເຊື້ອໄຟ ໄດ້ສຸມໃສ່ຄົ້ນຄວ້າຫັນລັດວິສາຫະກິດເຊື້ອໄຟລາວເປັນລັດຮ່ວມທຶນກັບເອກະຊົນທີ່ມີຄວາມເຂັ້ມແຂງ ແລະ ລັດຖືຫຸ້ນຢ່າງໜ້ອຍ 51 ເປີເຊັນຂຶ້ນໄປ. ປັດຈຸບັນພວມສຸມໃສ່ປະເມີນຊັບສິນຂອງລັດວິສາຫະກິດນ້ຳມັນເຊື້ອໄຟລາວ ເພື່ອເປັນພື້ນຖານໃນການກຳນົດຮູບແບບ ແລະ ອັດຕາການຮ່ວມທຶນ. ສຳລັບທະນາຄານນະໂຍບາຍ ແມ່ນຈະປ່ຽນຊື່ເປັນທະນາຄານພັດທະນາ ບົດບາດໃຫ້ບໍລິການຮັບເງິນຝາກ, ສະໜອງສິນເຊື່ອ, ຜະລິດ. ປັດຈຸບັນແມ່ນພວມຂຸ້ນຂ້ຽວປັບປຸງລະບົບ ແລະ ກະກຽມຄວາມພ້ອມດ້ານຕ່າງໆ, ເຊິ່ງຄາດວ່າຈະສຳເລັດ ແລະ ທັນເປີດບໍລິການໃນປີ 2025 ນີ້. 11 ການປັບປຸງ ແລະ ຍົກລະດັບໂຄງລ່າງພື້ນຖານຄົມມະນາຄົມ ແລະ ຂົນສົ່ງ ໄດ້ສຸມໃສ່ປະຕິບັດໂຄງການບູລິມະສິດເພື່ອເຊື່ອມຈອດເຊື່ອມໂຍງຢູ່ພາຍໃນ ພາກພື້ນ ແລະ ສາກົນ ເພື່ອເອື້ອອຳນວຍໃຫ້ແກ່ການຜະລິດ, ບໍລິການ, ການລົງທຶນ ເປັນຕົ້ນແມ່ນໄດ້ສຳເລັດການລະດັບເໜືອ ຊ່ວງແຕ່ສີໄຄ ໂພນໂຮງ ແລະ ທາງ 13 ໃຕ້ ແຕ່ຫຼັກກິໂລແມັດ 71 ເຖິງຫຼັກກິໂລແມັດ 36 ເຊັນສັນຍາເງິນກູ້ເພື່ອຍົກລະດັບເສັ້ນທາງໃຕ້ ຊ່ວງນະຄອນຫຼວງວຽງຈັນ ແຕ່ຫຼັກກິໂລແມັດ 21 ເຖິງ 71 ສຳເລັດເຊັນສັນຍາກັບຜູ້ຮັບເໝົາໂຄງການປັບປຸງທາງຫຼວງແຫ່ງຊາດເລກທີ 12 ແຕ່ທ່າແຂກຫາດ່ານແຂວງຄຳມ່ວນ ໄດ້ດຳເນີນການປະມູນເພື່ອປັບປຸງ ແລະ ຍົກລະດັບເສັ້ນທາງ 2E 2W ກະກຽມຟື້ນຟູ ແລະ ບູລະນະ ເລກທີ 9 ໂດຍການນຳໃຊ້ແຫຼ່ງທຶນຈາກການເກັບເງິນຄ່າຜ່ານຈາກລົດບັນທຸກ 12 ໂຕນຂຶ້ນໄປ, ລວມທັງກະກຽມໃນຮູບແບບດັ່ງກ່າວຕາມທາງຫຼວງແຫ່ງຊາດເສັ້ນອື່ນໆ, ໄດ້ຊຸກຍູ້ໂຄງການກໍ່ສ້າງທາງດ່ວນທີ່ໄດ້ເຊັນ MOU ຜ່ານມາ ເປັນຕົ້ນແມ່ນທາງດ່ວນລາວ-ຈີນ ຊ່ວງອຸດົມໄຊຫາບໍ່ເຕັນ, ທາງດ່ວນວຽງຈັນ-ຮ່າໂນ້ຍ. ພ້ອມນີ້ກຳລັງເລັ່ງໃສ່ບູລະນະທາງຫຼວງຂອງທ້ອງຖິ່ນ ໂດຍສາມເໜືອ ໂດຍ ກອງທຶນ ໂຄງການກໍ່ສ້າງຂົວຂ້າມນ້ຳແກ້ວ ກ້ອນຕື້ນ ແຂວງບໍ່ແກ້ວ ໃຫ້ສຳເລັດ ໄດ້ສຳເລັດ 98.85%. ໂຄງການກໍ່ສ້າງຂົວມິດຕະພາບລາວໄທແຫ່ງທີ 5 ປາກຊັນ ບຶງການ ມີຄວາມຄືບໜ້າ 97.37% ຊຶ່ງສາມາດເຊື່ອມຈອດ ໄດ້ເຮັດພິທີຮ່ວມເນາະກັບລັດ ໃນວັນມິຖຸນາ 2025 ຜ່ານມາ. ຄາດວ່າຈະສຳເລັດ ແລະ ເປີດພິທີນຳໃຊ້ໃນເດືອນທັນວາ 2025 ນີ້. ພ້ອມກັນນັ້ນກໍໄດ້ສຸມໃສ່ດຳເນີນຂັ້ນຕອນຕ່າງໆ ເພື່ອປັບປຸງສະໜາມບິນສາກົນຕ່າງໆ ເປັນຕົ້ນແມ່ນສະໜາມບິນສາກົນວັດໄຕນະຄອນຫຼວງວຽງຈັນ, ສະໜາມບິນສາກົນຫຼວງພະບາງ ແລະ ປາກເຊ, ກຳລັງປັບປຸງກໍ່ສ້າງດ່ານປາງຫົກ ແຂວງຜົ້ງສາລີ ແລະ ດ່ານນ້ຳເງິນ ແຂວງໄຊຍະບູລີ. ສຳລັບການຂົນສົ່ງສິນຄ້າແມ່ນສາມາດປະຕິບັດໄດ້ 3.89 ລ້ານໂຕນ, ເກີນແຜນ 0.95%. ອັນພົ້ນເດັ່ນແມ່ນການຂົນສົ່ງສິນຜ່ານທາງໄດ້ 1.52 ລ້ານໂຕນ, ເກີນແຜນ ການປີ 2025. ສຳລັບການຂົນສົ່ງໂດຍສານຜ່ານທາງລົດໄຟໃນໄລຍະ 5 ເດືອນຕົ້ນປີ ສາມາດປະຕິບັດໄດ້ 1.23 ລ້ານຖ້ຽວຄົນ, ຖືວ່າເກີນແຜນກຳນົດໝົດປີແມ່ນ ຂອງການຂຶ້ນທະບຽນອອກໃບຕາດິນ ຮອດວັນທີ 31 ພຶດສະພາ 2025 ນີ້ ໄດ້ມີການອອກໃບຕາດິນ 50,731 ຕອນ ຫຼືເທົ່າກັບ 7 ປີ. ສຳເລັດການສຳຫຼວດວັດແທກຕອນດິນ ແລະ ລໍຖ້າອອກຈຳນວນ 490 ຕອນ. ຂະຫຍາຍໜ່ວຍງານທະບຽນຢູ່ 18 ແຂວງ ເພີ່ມຂຶ້ນຢູ່ໃນ 18 ແຂວງ ແລະ ນະຄອນຫຼວງ, ລວມທັງໝົດເປັນ 50 ເມືອງໃນຂອບເຂດທົ່ວປະເທດ. ພ້ອມກັນສຸມໃສ່ການຫັນລະບົບຄຸ້ມຄອງທີ່ດິນເປັນທັນສະໄໝ ໂດຍສຳເລັດການສະແກນຂໍ້ມູນສຳນວນຕອນດິນຈາກລະບົບເຈ້ຍເປັນລະບົບດິຈິຕອລໄດ້ສຳເລັດ 37,540 ຕອນ ໃນເກົ້າເມືອງຂອງນະຄອນຫຼວງວຽງຈັນ. ຂໍ້ທີສາມແມ່ນຂົງເຂດວັດທະນະທຳສັງຄົມເນາະ ແມ່ນໄດ້ໂດຍປັດຈຸບັນທີ່ລັດຖະບານໄດ້ກຳນົດຕາມມະຕິ 09 ໂດຍສະເພາະແມ່ນການເພີ່ມເບ້ຍລ້ຽງທີ່ຮຽນສາຍຄູ, ການກຳນົດໂຄຕາຄູສອນໃຫ້ສອດຄ່ອງກັບແຜນກໍ່ສ້າງຄູ, ຫັນຄູອາສາສະໝັກເປັນລັດຖະກອນຄູ ແລະ ທົດແທນຄູທີ່ສູນເສຍດ້ວຍຮູບການຕ່າງໆ, ປະຕິບັດນະໂຍບາຍໃຫ້ພະນັກງານ ທະຫານ ສິດສອນໂຮງຮຽນທີ່ຂາດຄູສອນ, ປະຕິບັດອາສາສະໝັກເຂົ້າບັນຈຸເປັນທະຫານພັນທະ ແຕ່ປະຕິບັດໜ້າທີ່ຄູສອນ, ເຊິ່ງຂອງການຈັດຕັ້ງປະຕິບັດແມ່ນແກ້ການຂາດຄູໄດ້ໂດຍພື້ນຖານ. ສອງ ແມ່ນໄດ້ສຸມໃສ່ຍົກລະດັບຕາໜ້າການໃນທົ່ວປະເທດ, ກໍຍົກລະດັບພື້ນຖານໂຄງລ່າງ ແລະ ການພັດທະນາບຸກຄະລາກອນ ການຢູ່ ສືບຕໍ່ເພີ່ມສະໜອງອຸປະກອນການແພດ, ພາຫະນະຂົນສົ່ງຄົນເຈັບໃຫ້ໂຮງໝໍຂັ້ນຕ່າງໆ, ສຸມໃສ່ການບໍລິການພາບແມ່ນສະຖານະການ, ການຊົມໃຊ້ນ້ຳສະອາດ, ວິດຖ່າຍ, ການສ້າງບ້ານສາທາລະນະສຸກຕົວແບບ ແລະ ວຽກງານສຸຂະພາບຂັ້ນຕົ້ນ. ອັນທີສາມແມ່ນການແກ້ໄຂແຮງງານ, ແມ່ນໄດ້ພັດທະນາສີມືແຮງງານເພື່ອບັນຈຸເຂົ້າຕຳແໜ່ງງານ, ໄດ້ລື່ນແຜນການປີ ພ້ອມພາຍໃນ ແລະ ສະໜອງແຮງງານອອກໄປຕ່າງປະເທດ, ໄດ້ສຸມໃສ່ອັດຕາການປົກຄຸມປະກັນສັງຄົມທາງພາກລັດ ແລະ ວິສາຫະກິດ, ມີຜູ້ສະໝັກ 14,000 ກວ່າຄົນ ເທົ່າກັບ 24.5% ໄດ້ປັບປຸງວິທີການບໍລິການຄຸ້ມຄອງກອງທຶນໃຫ້ມີຄວາມຮັດກຸມ, ວ່ອງໄວ, ໂປ່ງໃສ, ສາມາດກວດສອບໄດ້ ແລະ ພັດທະນາລະບົບຂໍ້ມູນເຊື່ອມລະຫວ່າງສູນກາງ ແລະ ທ້ອງຖິ່ນ, ເຊື່ອມກັບພາກສ່ວນພາຍນອກຕາມທິດຫັນເປັນທັນສະໄໝ, ໄດ້ສຸມໃສ່ການຄົ້ນຄວ້າໂຮມເອົາກອງທຶນປະກັນສຸຂະພາບເຂົ້າກອງທຶນປະກັນສັງຄົມເປັນອັນດຽວກັນຕາມມະຕິຂອງສະພາແຫ່ງຊາດ. ໄດ້ປ້ອງແກ້ໄຂໄພພິບັດໂດຍຊ່ວຍເຫຼືອຜູ້ທີ່ຖືກຜົນກະທົບ ແລະ ປັບປຸງພື້ນຖານໂຄງລ່າງຈຳນວນໜຶ່ງ, ໄດ້ປະຕິບັດນະໂຍບາຍສະແດງກະຕັນຍູຕໍ່ຜູ້ທີ່ມີຜົນງານຄວາມດີໃນປະຕິວັດປະຊາທິປະໄຕໃນງວດ 2025 ໄດ້ 14 ທ່ານ ເປັນເງິນ 6.99 ຕື້ກວ່າກີບ, ໄດ້ຈັດຕັ້ງປະຕິບັດວຽກງານ ເກັບກູ້ລະເບີດບໍ່ທັນແຕກ ໂດຍກູ້ອອກຈາກພື້ນທີ່ທຳການຜະລິດ ແລະ ເຂດຊຸມຊົນຂອງປະຊາຊົນ. ອັນທີສີ່ ແມ່ນໄດ້ປັບປຸງຍົກລະດັບເຄື່ອງມືຖະແຫຼງຂ່າວໃຫ້ເປັນທັນສະໄໝດ້ວຍຫຼາຍຊ່ອງທາງ ຜ່ານການຈັດຕັ້ງປະຕິບັດ ເຮັດໃຫ້ການອອກຂ່າວໄດ້ທັນການດີກວ່າເກົ່າ ແລະ ຕີຖອຍເປັນກ້າວໆ ບັນດາສື່ສັງຄົມອອນ ຈິງ ສ້າງຄວາມປັ່ນປ່ວນ ໃສ່ຮ້າຍປ້າຍສີ ທັບຖົມໂຈມຕີພັກລັດພວກເຮົາ. ຫ້າ ແມ່ນໄດ້ສຸມໃສ່ປັບປຸງ ແລະ ກໍ່ສ້າງພື້ນຖານໂຄງລ່າງ ຮັບໃຊ້ການຜະລິດ, ປັບປຸງຊີວິດການເປັນຢູ່ຂອງປະຊາຊົນທີ່ຢູ່ຫ່າງໄກສອກຫຼີກ, ເຂດລຽບແອ່ນນາຊົນນະບົດໃໝ່, ງົບປະມານບຸລິມະສິດ ພ້ອມທັງລະດົມການຊ່ວຍເຫຼືອຈາກຕ່າງປະເທດ, ປຸກລະດົມສັງຄົມມີສ່ວນຮ່ວມເຂົ້າໃນວຽກງານດັ່ງກ່າວຫຼາຍຂຶ້ນ. ອັນທີສີ່ ແມ່ນຂົງເຂດການປົກຄອງ, ການບໍລິຫານລັດຍຸຕິທຳ ໄດ້ປັບປຸງຈັດຕັ້ງຕາມມະຕິຂອງ 03 ຂອງສູນກາງພັກ ແລະ ມະຕິຂອງສະພາແຫ່ງຊາດເລກທີ 05 ລົງວັນທີ 20 ມີນາ 2025 ຄາດວ່າຈະໃຫ້ສຳເລັດໃນເດືອນມິຖຸນາ 2025 ນີ້ ໄດ້ສຸມໃສ່ສ້າງນິຕິກຳໃຊ້ກົດໝາຍໃຫ້ທັນການ ແປງ ແລະ ການຂະຫຍາຍຕົວທາງດ້ານເສດຖະກິດສັງຄົມກໍຄືການປັບປຸງຈັກການຈັດ. ທີຫ້າ ວຽກງານຂົງເຂດການຕ່າງປະເທດ ແມ່ນໄດ້ສຸມໃສ່ຜັນຂະຫຍາຍຜົນກອງປະຊຸມສຸດຍອດອາຊຽນຄັ້ງທີ 44 ປະຊຸມທີ່ກ່ຽວທັງແຜນຮ່ວມມືສອງຝ່າຍກັບບັນດາປະເທດເພື່ອນມິດ ຫວຽດນາມ, ສປ ຈີນ ແລະ ປະເທດອື່ນໆ ແລະ ໄດ້ອອກຂໍ້ຕົກລົງກຳນົດໜ້າວຽກຮັບຜິດຊອບ ຕັ້ງປະຕິບັດຕົວຈິງ, ໄດ້ສຳເລັດການເຂົ້າຮ່ວມກອງປະຊຸມສຸດຍອດອາຊຽນຄັ້ງທີ 46 ແລະ ກອງປະຊຸມສຸດຍອດຂອງທີ່ປະເທດມາເລເຊຍ. ພ້ອມກັນນັ້ນກໍໄດ້ເອົາໃຈໃສ່ເພີ່ມທະວີການຮ່ວມມືກັບປະເທດເພື່ອນມິດ, ຄູ່ຮ່ວມພັດທະນາ ໂດຍການເປັນເຈົ້າການຈັດຕັ້ງປະຕິບັດຂອບຮ່ວມມືຂອງສາກົນ, ເຊິ່ງໄດ້ນຳເອົາຜົນປະໂຫຍດ ແລະ ຜົນສຳເລັດຕົວຈິງມາໃຫ້ປະເທດເຮົາຫຼາຍຂຶ້ນ, ທັງສາມາດເຮັດໃຫ້ບົດບາດອິດທິພົນຂອງ ສປປ ລາວ ໃນເວທີສາກົນ. ສຳລັບບັນຫາຄົງຄ້າງກັບຜົນສຳເລັດທີ່ກ່າວມານັ້ນ ກໍຍັງມີຂໍ້ບົກຜ່ອງຈຸດອ່ອນຈຳນວນໜຶ່ງ ແລະ ທີ່ເປັນສິ່ງທ້າທາຍໃຫຍ່ ເປັນຕົ້ນ ອັນທີໜຶ່ງ ແມ່ນການປັບປຸງກໍ່ສ້າງຮາກຖານການເມືອງ ການບາງບ່ອນຍັງບໍ່ທັນແຂງແຮງໜັກແໜ້ນ, ການຄຸ້ມຄອງການເຄື່ອນໄຫວ ເຄື່ອນຍ້າຍຂອງພົນລະເມືອງພາຍໃນ ແລະ ຕ່າງປະເທດຢູ່ບາງທ້ອງຖິ່ນບໍ່ທັນເຂັ້ມງວດ, ບັນດາປາກົດການຫຍໍ້ທໍ້ທາງດ້ານສັງຄົມ ເປັນຕົ້ນ ອຸບັດຕິເຫດ, ການປຸ້ນຈີ້, ຄາດຕະກຳ, ຂີ້ລັກງັດແງະ, ການຄ້າຂາຍຢາເສບຕິດ, ອາວຸດເຖື່ອນ, ລົດເຖື່ອນ, ການກໍ່ອາຊະຍາກຳ, ການຊື້ຂາຍຫົວເຖື່ອນ, ການພະນັນຜິດກົດໝາຍ, ການຕົວະຍົວະຫຼອກລວງຜ່ານລະບົບໂທລະຄົມ ຫຼື ເອີ້ນວ່າ call center, ອັກຄີໄພ ແລະ ອື່ນໆ ຍັງເກີດຂຶ້ນຢ່າງຕໍ່ເນື່ອງ ແລະ ມີທ່າອ່ຽງເພີ່ມທະວີຄວາມຮຸນແຮງຂຶ້ນ, ຊຶ່ງບັນຫາເຫຼົ່ານີ້ຍັງບໍ່ທັນໄດ້ແກ້ໄຂເຖິງກົກເຖິງຮາກເທົ່າທີ່ຄວນ. ສອງ, ການຄຸ້ມຄອງສື່ອອນລາຍ, ການຕອບໂຕ້ ແລະ ການແກ້ໄຂເປົ້າໝາຍທີ່ກໍ່ຄວາມບໍ່ສະຫງົບຜ່ານສື່ອອນລາຍ ເປັນຕົ້ນ ການສ້າງຂ່າວປອມ, ຂ່າວບິດເບືອນໃສ່ຮ້າຍປ້າຍສີ, ຂ່າວລືຜ່ານສື່ສັງຄົມອອນລາຍທີ່ມີເນື້ອໃນໂຈມຕີລະບອບການເມືອງ, ການປົກຄອງໃໝ່, ການນຳພັກລັດ, ການຍຸແຍ່ແບ່ງແຍກ ທີ່ມີຈຳນວນຫຼາຍ ຍັງບໍ່ທັນສະພາບການ, ຂາດຄວາມແຫຼມຄົມ ແລະ ບໍ່ທັນຫຼາຍຮູບຫຼາຍສີເຂັ້ມງວດເທົ່າທີ່ຄວນ. ສາມ, ຄວາມຕື່ນຕົວເປັນເຈົ້າການປະຕິບັດກົດໝາຍ ແລະ ລະບຽບການ, ມະຕິຄຳສັ່ງຂອງກະຊວງ, ອົງການປົກ ພະນັກງານເຈົ້າໜ້າທີ່, ຜູ້ປະກອບການ, ປະຊາຊົນຈຳນວນໜຶ່ງຍັງບໍ່ທັນສູງ, ເຮັດໃຫ້ການປະຕິບັດຕົວຈິງຍັງບໍ່ທັນເຂັ້ມງວດ, ທົ່ວເຖິງ, ເດັດຂາດ, ເປັນຕົ້ນແມ່ນການລັກລອບຂຸດຄົ້ນແຮ່, ນັບທັງແຮ່ຄຳຕົກຂ້ອນ, ມີຄຳລັດຖະມົນຕີ ແຕ່ສະພາບການດັ່ງກ່າວຍັງເກີດຂຶ້ນຢູ່ທ້ອງຖິ່ນຈຳນວນໜຶ່ງ. ສີ່, ການຈຳກັດການນຳເຂົ້າສິນຄ້າຟຸມເຟືອຍ, ສິນຄ້າທີ່ພາຍໃນສາມາດຜະລິດໄດ້ແລ້ວ, ເຖິງວ່າໄດ້ມີຄວາມພະຍາຍາມ, ແຕ່ກໍຍັງບໍ່ທັນບັນລຸໄດ້ຕາມຄາດໝາຍທີ່ພັດທະນາພື້ນຖານໂຄງລ່າງ, ໂດຍສະເພາະເສັ້ນທາງຄົມມະນາຄົມຂົນສົ່ງຍັງມີຄວາມຄືບໜ້າຊ້າ, ການຄຸ້ມຄອງນ້ຳໜັກລົດບັນທຸກຕາມເສັ້ນທາງຕ່າງໆຍັງບໍ່ທັນເຂັ້ມງວດ, ເຮັດໃຫ້ເສັ້ນທາງເປ່ເພຫຼາຍ, ການມອບຄວາມຮັບຜິດຊອບ ແລະ ກົນໄກປະສານງານໃນການບຳລຸງຮັກສາ, ສ້ອມແປງເສັ້ນທາງລະຫວ່າງກະຊວງ ແລະ ທ້ອງຖິ່ນຍັງບໍ່ທັນລະອຽດຈະແຈ້ງ. ຫົກ, ການປະຕິບັດມາດຕະການສົ່ງເສີມການລົງທຶນຍັງບໍ່ແຂງແຮງ, ຈຶ່ງບໍ່ສາມາດດຶງດູດໄດ້ໂຄງການລົງທຶນຂະໜາດໃຫຍ່, ມີປະສິດທິຜົນບໍ່ສູງ, ການຄຸ້ມຄອງຕິດຕາມ ກວດກາໂຄງການສຳປະທານຕ່າງໆ ທີ່ໄດ້ຮັບອະນຸມັດໄປແລ້ວ ຍັງບໍ່ທັນເຂັ້ມງວດແທດເຖິງຕົວຈິງ, ຈຶ່ງເກີດໃຫ້ມີຄວາມຫຼ້າຊ້າແກ່ຍາວຕໍ່ອາຍຸໂຄງການຫຼາຍເທື່ອ, ເປັນຕ້ອງຫຼາຍໂຄງການສົ່ງຜົນກະທົບຕໍ່ສິ່ງແວດລ້ອມ ແລະ ສັງຄົມ, ເປັນຕົ້ນແມ່ນໂຄງການພັດທະນາແຮ່ທາດ ແລະ ອື່ນໆ. ອັນທີສອງ ສຳລັບທິດທາງໃນຕໍ່ໜ້າ ປີ 2025 ເປັນປີສຸດທ້າຍໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9. ໃນໄລຍະ 6 ເດືອນທ້າຍປີ, ລັດຖະບານຈະເພີ່ມທະວີຄວາມພະຍາຍາມ, ຍົກສູງຄວາມຮັບຜິດຊອບ, ຈັດຕັ້ງປະຕິບັດເກົ້າວຽກຈຸດສຸມ ຕາມມະຕິກອງປະຊຸມສູນກາງຄົບຄະນະຄັ້ງທີ 9 ຄັ້ງທີ 10 ເນາະ ສະໄໝທີ 11, ບັນດາມະຕິຂອງສະພາແຫ່ງຊາດ, ບັນດາວຽກຈຸດສຸມຂອງສອງວາລະແຫ່ງຊາດ ແລະ ວຽກຈຸດສຸມໃນການແກ້ໄຂບັນຫາເຄັ່ງຮ້ອນທາງດ້ານເສດຖະກິດ, ເຊິ່ງລັດຖະບານຈະສຸມໃສ່ບັນດາໜ້າວຽກຈຳນວນໜຶ່ງ ດັ່ງນີ້. ດ້ານປ້ອງກັນຊາດ ປ້ອງກັນຄວາມສະຫງົບ ແມ່ນສືບຕໍ່ຮັກສາສະຖຽນລະພາບທາງດ້ານການເມືອງໃຫ້ໜັກແໜ້ນ, ໃຫ້ສັງຄົມມີຄວາມສະຫງົບ, ຈັດຕັ້ງປະຕິບັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ ຕາມ 26 ແຜນງານ, ສີ່ແຜນງານ, 41 ໂຄງການຂອງປ້ອງກັນຊາດ ແລະ ປ້ອງກັນຄວາມສະຫງົບ. ສອງ ເອົາໃຈໃສ່ປະຕິບັດຍຸດທະສາດກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດຮອບດ້ານໃຫ້ເລິກເຊິ່ງກວ່າເກົ່າ, ໂດຍສຸມໃສ່ຮັບປະກັນໃຫ້ປະເທດຊາດມີຄວາມສະຫງົບ, ແກ້ໄຂບັນຫາປາກົດການຫຍໍ້ທໍ້, ລົງເລິກປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດ. ທີສອງ ດ້ານເສດຖະກິດເນາະ ຈະສຸມໃສ່ບັນດາໜ້າວຽກຈຳນວນໜຶ່ງດັ່ງນີ້. ໜຶ່ງ ແມ່ນສືບຕໍ່ສຸມໃສ່ແກ້ໄຂບັນຫາຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ. ສອງ ແມ່ນສືບຕໍ່ຍູ້ແຮງເສດຖະກິດເນາະ ໃຫ້ຂະຫຍາຍຕົວຕາມທີ່ສະພາ ໂດຍສຸມໃສ່ບາງ ການສືບຕໍ່ພັດທະນາ ແລະ ຮັບປະກັນຄວາມໝັ້ນຄົງດ້ານພະລັງງານ, ຊຸກຍູ້ສົ່ງເສີມການສ້າງໃນອຸດສາຫະກຳປຸງແຕ່ງເຂົ້າສູ່ລວງເລິກ ເຊັ່ນ ການຜະລິດຝຸ່ນ, ປຸຍຊີວະພາບ, ອາຫານສັດ, ວັດສະດຸກໍ່ສ້າງ, ເຄື່ອງອຸປະໂພກບໍລິໂພກ, ສຸມໃສ່ປັບປຸງການບໍລິການຂົນສົ່ງໃຫ້ມີຄວາມສະດວກວ່ອງໄວ ເພື່ອສົ່ງເສີມການລົງທຶນ, ການຄ້າ, ການທ່ອງທ່ຽວ. ສາມ ຮັກສາສະຖຽນລະພາບທາງດ້ານເງິນຕາ ດ້ວຍການດຳເນີນນະໂຍບາຍອັດຕາ ນະໂຍບາຍເງິນຕາຢ່າງຮັດກຸມ ແລະ ອັດຕາແລກປ່ຽນຢ່າງມີປະສິດທິພາບ. ສີ່ ແມ່ນສຸມໃສ່ການຂຸດຄົ້ນແຫຼ່ງລາຍຮັບງົບປະມານໃຫ້ໄດ້ຕາມແຜນ ແລະ ລື່ນແຜນໃຫ້ເປັນປີທີ 5 ຕິດຕໍ່ກັນ ແລະ ສູ້ຊົນເປັນປີທຳອິດໃນການປະຕິບັດລາຍຮັບເກີນດຸນເນາະ ຕາມຄາດໝາຍ ສອຈ ວາງອອກ ໂດຍສຸມໃສ່ທຸກກຳລັງແຮງເຂົ້າໃນການເກັບລາຍຮັບ. ອັນທີຫ້າ ແມ່ນສືບຕໍ່ເລັ່ງທວງການປະຕິບັດພັນທະໜີ້ສິນຈາກພາກສ່ວນຕ່າງໆ ທີ່ໄດ້ເຈລະຈາ ແລະ ຕົກລົງຮ່ວມກັນໃຫ້ສຳເລັດຕາມສັນຍາຄາດໝາຍທີ່ວາງໄວ້. ຫົກ ແມ່ນສືບຕໍ່ປະຕິບັດພັດທະນາພື້ນຖານໂຄງລ່າງຄົມມະນາຄົມຂົນສົ່ງ. ລາຍລະອຽດທາງທ່ານລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ຈະລາຍງານຕໍ່ບັນດາທ່ານຕື່ມ. ເຈັດ ແມ່ນສືບຕໍ່ດັດສົມຈຳນວນນຳເຂົ້າ ຂອງການນຳເຂົ້າສິນຄ້າຢ່າງເຂັ້ມງວດ, ຈຳກັດສິນຄ້າຟຸມເຟືອຍ, ສິນຄ້າທີ່ພາຍໃນສາມາດຜະລິດໄດ້, ກ້າວໄປເຖິງການກຸ້ມຕົນເອງເທື່ອລະກ້າວ. ແປດ ແມ່ນຕໍ່ປັບປຸງລະບຽບການລົງທຶນທຸລະກິດໃຫ້ມີຄວາມສະດວກວ່ອງໄວ, ສຸມໃສ່ຕາມໂຄງການທີ່ໄດ້ຮັບອະນຸມັດ, ໂຄງການໃດບໍ່ມີຄວາມຄືບໜ້າ ຫຼື ມີຄວາມຫຼ້າຊ້າ, ບໍ່ປະຕິບັດຕາມ ກະທົບອັນໜັກໜ່ວງຕໍ່ສິ່ງແວດລ້ອມສັງຄົມ ແມ່ນຈະປະຕິບັດມາດຕະການເດັດຂາດ ໂດຍການຍົກເລີກ ຫຼື ຖອນໂຄງການຄືນ. ເກົ້າ ແມ່ນຄຸ້ມຄອງການຂຸດຄົ້ນປຸງແຕ່ງແຮ່ທາດ ເປັນຕົ້ນແຮ່ຄຳ, ແຮ່ຫາຍາກ, ເກືອໂປຕັດ ແລະ ອື່ນໆ ໃຫ້ຮັດກຸມເຂັ້ມງວດ, ທັງຮີບຮ້ອນປະຕິບັດນະໂຍບາຍຕົວຈິງໃນການສ້າງໂຮງງານປຸງແຕ່ງສຳເລັດຮູບຢູ່ພາຍໃນພວກເຮົາ. 10 ແມ່ນສຸມໃສ່ແກ້ໄຂສະພາບການຂາດແຄນໄຟ ໂດຍເລັ່ງໃສ່ສ້າງພະລັງງານແສງຕາເວັນ, ເສີມໃສ່ສະຖານີໄຟຟ້າຈຸດການທີ່ໄດ້ຮັບອະນຸມັດໃຫ້ເລັ່ງກໍ່ສ້າງສຳເລັດຕາມແຜນການ. 11 ແມ່ນສົ່ງເສີມການຜະລິດກະສິກຳເພື່ອຄ້ຳປະກັນສະບຽງອາຫານ, ຜະລິດສິນຄ້າກະສິກຳເພື່ອທົດແທນການນຳເຂົ້າ ແລະ ສົ່ງອອກ, ໂດຍສືບຕໍ່ສົ່ງເສີມຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ຂະໜາດກາງໃຫ້ແຂງແຮງກວ່າເກົ່າ. 12 ແມ່ນປະຕິຮູບບັນດາວິສາຫະກິດໃຫຍ່ໃຫ້ສຳເລັດຕາມແຜນ. ອັນທີສາມ ສຳລັບຂົງເຂດວັດທະນະທຳສັງຄົມ ແມ່ນສືບຕໍ່ປະຕິບັດນະໂຍບາຍມາດຕະການແກ້ໄຂ ສະພາບການຂາດຄູສອນ, ປະຕິບັດນະໂຍບາຍຕໍ່ຄູອາສາສະໝັກ ແລະ ປັບປຸງຫຼັກສູດ ແລະ ລະບົບການຮຽນຊັ້ນຂັ້ນຕ່າງໆ ໃຫ້ກ້າວໄປສູ່ຄຸນນະພາບທີ່ດີກວ່າເກົ່າ. ອັນທີສອງ ວຽກງານສາທາລະນະສຸກ ແມ່ນໃຫ້ມີຄຸນນະພາບ ໂຮງໝໍຂັ້ນຕ່າງໆ ໃຫ້ໄດ້ມາດຕະຖານ ຕິດພັນກັບການສະໜອງອຸປະກອນການແພດ, ບັນຈຸພະນັກງານໃຫ້ໄດ້ຕາມແຜນການ. ສາມ ແມ່ນສຸມໃສ່ພັດທະນາສີມືແຮງງານ, ດັດສົມແຮງງານພຽງພໍກັບຄວາມຕ້ອງຂອງ. ສີ່ ສຸມໃສ່ປັບປຸງວຽກງານຖະແຫຼງຂ່າວໃຫ້ມີຄວາມວ່ອງໄວທັນສະໄໝ, ປັບປຸງ ແລະ ຂະຫຍາຍຕາໜ່າງສື່ມວນຊົນຕ່າງໆ ໃຫ້ມີຄວາມຫຼາກຫຼາຍ. ອັນທີຫ້າ ແມ່ນສືບຕໍ່ຍູ້ແຮງວຽກງານຂຶ້ນທະບຽນອຸບັດຕິເຫດໃນທົ່ວ ເພື່ອເລັ່ງສັບຊ້ອນພະນັກງານ ເພື່ອລົງຮາກຖານຊ່ວຍຂັ້ນເມືອງ ເພື່ອເຮັດໃຫ້ຕົວເລກການຂຶ້ນທະບຽນໃບຕາດິນເນາະ ໃຫ້ໄດ້ຫຼາຍກວ່າເກົ່າ. ອັນທີຫົກ ແມ່ນສືບຕໍ່ປະຕິບັດນິຕິກຳພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ໂດຍເລັງໃສ່ການຈັດບຳນານ ໃຫ້ປະຊາຊົນມີຄວາມໝັ້ນຄົງ ແລະ ລະດົມຜູ້ປະກອບການມີສ່ວນຮ່ວມຢ່າງຕັ້ງໜ້າເຂົ້າໃນການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນ. ຫ້າ ວຽກງານການປົກ ການບໍລິຫານລັດ ແລະ ວຽກງານຍຸຕິທຳ. ໜຶ່ງ ແມ່ນສືບຕໍ່ປັບປຸງກົງຈັກການຈັດຕັ້ງຢູ່ບັນດາກະຊວງ, ອົງການທີ່ໄດ້ຖືກໂຮມກັນໃຫ້ສຳເລັດ ທັງຢູ່ສູນກາງ ແລະ ທ້ອງຖິ່ນ, ລວມທັງການສະແສງຂອງສູນກາງພັກ. ສອງ ປັບປຸງກົນໄກງານ ຄຳຕັດສິນຂອງສານໃຫ້ໃຊ້ໄດ້ຢ່າງເດັດຂາດ, ນັບທັງການແກ້ໄຂຂອງກາງທີ່ເປັນຊັບສິນຄົງທີ່, ພາຫະນະ ແລະ ເຄື່ອງມີຄ່າທີ່ຍຶດໄດ້ຈາກຄະດີ. ປັບປຸງ ແລະ ສ້າງກົດໝາຍ ກໍຄືນິຕິກຳໃຕ້ກົດໝາຍ ໃຫ້ທັນກັບສະພາບການ, ການປ່ຽນແປງ ແລະ ການຂະຫຍາຍຕົວທາງດ້ານເສດຖະກິດສັງຄົມ ສາມາດປະຕິບັດໄດ້ຕົວຈິງ ແລະ ມີຄຸນນະພາບກວ່າເກົ່າ. ສີ່ ຍູ້ຮັກສາ ແລະ ພັດທະນາໃຫ້ເປັນຂະບວນການຟົດຟື້ນຕໍ່ເນື່ອງ, ແຂງແຮງກວ່າເກົ່າ ແລະ ທົ່ວເຖິງ ເພື່ອຄຳນັບຮັບຕ້ອນສອງວັນປະຫວັດສາດ ກອງປະຊຸມໃຫຍ່ຂອງພັກສາມຂັ້ນ ແລະ ກອງປະຊຸມໃຫຍ່ຜູ້ແທນທົ່ວປະເທດ ຄັ້ງທີ 12 ຂອງພັກ ທີ່ຈະມາເຖິງໃນຕົ້ນວັນ 26. ອັນທີຫ້າ ວຽກງານການຕ່າງປະເທດ ແມ່ນສຸມໃສ່ຜັນຂະຫຍາຍກອງປະຊຸມສຸດຍອດ 44 45 ແລະ ກະກຽມເຂົ້າຮ່ວມກອງປະຊຸມສຸດຍອດຄັ້ງທີ 47 ແລະ ກອງປະຊຸມສຸດຍອດທີ່ກ່ຽວຂ້ອງທີ່ມາເລເຊຍ. ສອງ ແມ່ນສືບຕໍ່ເຄື່ອນໄຫວວຽກງານການຕ່າງປະເທດຢ່າງມີໄຫວພິບ, ທັນສະພາບຕາມທິດການທູດ ການເຮັດທະລຸການທູດ ຜົນບົນຈິດໃຈປະຢັດ ແລະ ສືບຕໍ່ມີຄວາມພ້ອມ ແລະ ຮັບມືກັບມາດຕະການການປະຕິບັດນະໂຍບາຍຂຶ້ນພາສີສິນຄ້ານຳເຂົ້າຂອງສະຫະລັດອາເມລິກາຕໍ່ໜ້າ. ສຳລັບມາດຕະການການຈັດຕັ້ງປະຕິບັດນີ້ກໍໄດ້ກຳນົດ ອັນນີ້ກໍຂໍໃຫ້ບັນດາທ່ານຜູ້ແທນມີຄຳເຫັນຕື່ມ. ສຳລັບພາກສະເໜີນີ້ເນາະ ອັນທີໜຶ່ງແມ່ນຂໍໂຈະການພິຈາລະນາໂຄງການແຮ່ທາດຄືນໃໝ່ທຸກປະເພດ, ຍົກເວັ້ນໂຄງການແຮ່ທາດທີ່ເປັນວັດສະດຸກໍ່ສ້າງ ເພື່ອສຸມໃສ່ກວດກາ ແລະ ປະເມີນບັນດາໂຄງການທີ່ໄດ້ອະນຸມັດຜ່ານມາ. ສຳລັບໂຄງການໃດທີ່ມີຄວາມຄືບໜ້າຊ້າ ກໍຕ້ອງໄດ້ອອກ ມີການແຈ້ງການ ຫຼື ໂຄງການໃດທີ່ມີຜົນກະທົບຮຸນແຮງ ກໍໄດ້ເປັນກໍລະນີຊັບຊ້ອນ ກໍຈະໄດ້ກ່າວໄປເຖິງການຖອນໂຄງການ. ສຳລັບໂຄງການທີ່ໄດ້ຖອນແລ້ວນັ້ນ ຖ້າມີບໍລິສັດອື່ນເນາະ ມີຄວາມສົນໃຈພັດທະນາ ກໍຈະໄດ້ພິຈາລະນາຕາມລະບຽບການ ຫຼືວ່າມີຫຼາຍບໍລິສັດ ກໍໄດ້ກ້າວເຂົ້າສູ່ການປະມູນ. ອັນທີສອງແມ່ນ ສະເໜີພິຈາລະນາຮັບຮອງເອົານະໂຍບາຍການກໍ່ສ້າງ ແລະ ສ້ອມແປງເນາະ ເສັ້ນທາງໃນໄລຍະໃໝ່ ເນື່ອງຈາກວ່າເສັ້ນທາງກໍຖືກເປ່ເພຫຼາຍ ຫຼືວ່າທຶນເນາະ ໃນການລົງທຶນນັ້ນກໍມີຈຳກັດເນາະ. ສະນັ້ນລັດຖະບານລະອຽດ ແລະ ແມ່ນກະຊວງໂຍທາຈະໄດ້ສະເໜີຕໍ່ກອງປະຊຸມ. ສຳລັບຂໍ້ສະເໜີແມ່ນມີຢູ່ສອງຂໍ້ຄືໃນນັ້ນ. ທັງໝົດນັ້ນແມ່ນລາຍງານໂດຍສັງເຂບເນາະ ທີ່ຂ້າພະເຈົ້າຕາງໜ້າລັດຖະບານລາຍງານຕໍ່ກອງປະຊຸມ, ຈຶ່ງຂໍສະເໜີບັນດາທ່ານຜູ້ແທນ ຫຼືວ່າສະມາຊິກສະພາແຫ່ງຊາດຜູ້ຊົງກຽດ ຈົ່ງຊ່ວຍຄົ້ນຄວ້າ ແລະ ປະກອບຄຳເຫັນ ເພື່ອເປັນບ່ອນອີງໃນການຈັດຕັ້ງປະຕິບັດວຽກງານໃນ 6 ເດືອນທ້າຍປີ ໃຫ້ມີຜົນສຳເລັດກວ່າເກົ່າ. ຂໍຂອບໃຈ.